ເບິ່ງໄດ້ບໍ່? ປາໂຕ ພີ່ນ້ອງເອີຍ ຄືເກົ່າ ຄືເກົ່າເນາະ. ງາມກວ່າເກົ່າອີກ ໜໍ່ໄມ້ລາວບາດທີ່ນີ້ ໃຫ້ກວ່າເຂົາຄວາຍ. ແມ່ໄດ້ຫຼາຍບໍ່ເຈົ້າ ເບິ່ງຢູ່ຫັ້ນ. ໃສ່ໆ ມາເບິ່ງເຮືອນນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ເອື້ອຍຍັງໄປສອນຢູ່. ອັນນີ້ເຮືອນລາວ ມັນເລີຍເບິດເນາະ. ເນາະ ໂດຍ ມັນໝົດໜໍ່ໄມ້ ເບິ່ງຢູ່ຫັ້ນ. ໂອ້ ຍອດໃຫຍ່ມາກ ເບິ່ງຢູ່ລູກຫຼ້າ. ຮຶບ ໂອ້ຍ ງາມແທ້ນີ້ພີ່ນ້ອງ. ມັນໄຫຼມັນປີ້ນ. ໂດຍ ມັນໄຫຼແລ້ວ ມັນຢາກຫັກ ບ່າວຈັນຂຶ້ນ ພີ່ນ້ອງເອີຍເນາະ. ເບິ່ງຫັ້ນເນາະ ຂຶ້ນເບິ່ງກ່ອນ. ໂອ້ຍ ພາບມັນຢາກມືດໆແດ່ເດີພີ່ນ້ອງເດີເນາະ. ໄປດົນເຕີບ ຕັ້ງແຕ່ເພິ່ນຂາຍແລ້ວ ແລ້ວເຈົ້າກໍໄປເລີຍບໍ່? ໂດຍ ຝົນຕົກປຽກ ປຽກໝົດເຮືອນ. ພີ່ນ້ອງ ເບິ່ງ ຂໍອະນຸຍາດເດີ ເບິ່ງກ່ອນເດີ. ມັນຄືດຳແທ້ລູກຫຼ້າ ອັນເຮືອນເຈົ້າ. ເຈົ້າຈຸໄຟບໍ່? ເດີ ລະວັງຟືນ ລະວັງໄຟໄໝ້ເດ້ນີ້ພີ່ນ້ອງເອີຍເນາະ. ເບິ່ງຫຼັກການນ້ອງເພິ່ນຈຸໄຟຊິຕິດຢູ່ບໍ່ພີ່ນ້ອງເອີຍເນາະ. ອາຍຸ 11 ປີເນາະ ຖືວ່າຈັກທຳມາຫາກິນຊ່ອຍແມ່. ເຮືອນຄົວກໍອັນບໍ່ມີເນາະລູກເນາະ. ໂດຍ ໝ່ອງນອນກັບໝ່ອງອັນນັ້ນຢູ່ໝ່ອງກັນ ໝ່ອງດຽວກັນເລີຍພີ່ນ້ອງເອີຍ ນີ້ເຫັນບໍ່ເນາະ. ມືດເນາະ. ກາງຄືນມາມີໄຟບໍ່ລູກ? ມີໄຟບໍ່ເຮືອນເຈົ້າ? ບໍ່ມີ. ອັນນີ້ໃຊ້ໄຟຫຍັງຊະນີ້? ໄຟອັນວ່າໂຊລາເຊວ. ໂດຍ ໄຟແສງອາທິດເນາະ. ໂດຍ ອໍ ແຊບໄດ໋ເຂົ້ານີ້ພີ່ນ້ອງເອີຍເນາະນີ້. ອໍ ມິດໃຫຍ່ໆ ມິດໃຫຍ່ຊ້ຳເນາະ. ໄປທຳງານ. ຂ້ອຍໄປຫາໜໍ່ໄມ້ຊື້ເຂົ້າ ໄປຢືນຫັ້ນພໍດີອັນຫົວຕຳໂປະໂລດເນາະ. ໂດຍ ເຮັດຢູ່ເຮັດກິນກໍຢູ່ນີ້ບໍ່ລູກ? ໂດຍ ຖ້ວຍບ່ວງເຈົ້າມີຫຼາຍບໍ່? ບໍ່ມີ. ເບິ່ງຫັ້ນເບິ່ງ ອັນນັ້ນໃຊ້ອັນວ່າຄົກ ເຈົ້າໄດ້ຄົກ ເບິ່ງຢູ່ຄົກ ຄົກຕຳແຈ່ວນີ້ມີບໍ່? ມີ. ໃສ? ໂອ້ ຄົກນ້ອຍໆນີ້. ໂດຍ ນັ່ງລົງ ນັ່ງລົງ. ໂອ້ ຄົກນີ້ຄົກລາວ. ໂອ້ ເປັນອັນ ເປັນໄມ້ພໍ່ເນາະ. ໂດຍ ໜຶ່ງ ສອງ ແມ່ເນາະ. ໂດຍ ສາມ ເອື້ອຍເຈົ້າເນາະ. ໂດຍ ເອື້ອຍຜູ້ໄປຂາຍໜໍ່ໄມ້ນັ້ນເປັນເອື້ອຍກົກບໍ່? ໂດຍ ແລ້ວກໍສີ່ ເຈົ້າ. ໂດຍ ຫ້າ ນ້ອງຍິງ. ໂດຍ ຫົກ ນ້ອງຊາຍ. ໂດຍ ແລ້ວກໍມີອີກຜູ້ໜຶ່ງ ເຈັດຄົນ. ແປດ ແປດຜູ້ ແປດຄົນ. ພີ່ນ້ອງເອີຍເນາະ ທາງບ່າວຈັນນຳມາຮອດເຮືອນຮອດຊານ. ເອົ້າ ຍັງຊຸດເກົ່າຢູ່. ອັນ ສະແດງວ່ານ້ອງບໍ່ໄດ້ພັກຜ່ອນເລີຍບໍ່ນີ້ລູກຫຼ້າ? ບໍ່ໄດ້ພັກຜ່ອນເລີຍ ໄປຕໍ່ອີກ. ອັນນີ້ແມ່ບໍ່? ສະບາຍດີ. ມາແຕ່ໃສລູກຫຼ້າ? ມື້ນີ້ມາແຕ່ໃສນີ້? ຫາໜໍ່ໄມ້ຄືເກົ່າ. ເບິ່ງໄດ້ບໍ່? ປາໂຕ ພີ່ນ້ອງເອີຍ ຄືເກົ່າ ຄືເກົ່າເນາະ. ງາມກວ່າເກົ່າອີກ ໜໍ່ໄມ້ລາວບາດທີ່ນີ້ ໃຫ້ກວ່າເຂົາຄວາຍ. ແມ່ໄດ້ຫຼາຍບໍ່ເຈົ້າ ເບິ່ງຢູ່ຫັ້ນ? ພີ່ນ້ອງເອີຍ ພີ້ໆໆເນາະ. ໂອ້ ເບິ່ງຢູ່ ເອົາຍອດງາມໆຂຶ້ນມາໃຫ້ເບິ່ງຢູ່ຈັກຍອດຫັ້ນ ພີ່ນ້ອງເອີຍ. ໃສ່ເສື້ອເອື້ອຍເຈົ້າໄດ້ລູກຫຼ້າ? ເອື້ອຍໄປສອນ. ພີ່ນ້ອງເອີຍເນາະ. ເອົ້າ ວ່າລະວ່າຊື້ຊ່ອຍເບິດ ໄປຕໍ່ອີກບໍ່ນີ້? ໂດຍ ຕາຍເນາະ ພີ່ນ້ອງເອີຍ. ໄກບໍ່ເຈົ້າໄປລູກຫຼ້າ? ໄປຫາໄກບໍ່? ໄກເນາະ. ໂອ້ຍ ນ້ອງອັນ ນ້ອງໄທແມ່ນບໍ່? ໂດຍ ຂະຫຍັນອີ່ຫຼີພີ່ນ້ອງເອີຍເນາະ. ກິນແລ້ວບໍ່ເຂົ້າຫາ? ກິນແລ້ວບໍ່? ກິນແລ້ວ. ກິນກັບຫຍັງມື້ນີ້ລູກຫຼ້າ? ມີຫຍັງກິນມື້ນີ້? ບໍ່ມີຫຍັງກິນ. ເອົາເນາະ ມີຫຼາຍຄູ່ຫຼາຍຄົນວ່າໃຫ້ລາວບ່າວຕາມມາເບິ່ງເຮືອນເຈົ້າແດ່ວ່າຊັ້ນເນາະ. ໂດຍ ມື້ນີ້ລາວບ່າວມາລັກລໍເຈົ້າຢູ່ ມາແລ້ວບໍ່ເຫັນເນາະ. ໂດຍ ວ່າໄປຫາໜໍ່ໄມ້ອີກແລ້ວວ່າຊັ້ນພີ່ນ້ອງເນາະ. ໂອ້ຍ ນີ້ແມ່ເພິ່ນເນາະ. ໄປ ນີ້ສຽມພີ່ນ້ອງເອີຍ. ໄປລູກຫຼ້າ ເມືອເຮືອນເຈົ້າເບິ່ງບາດນີ້ພີ່ນ້ອງເອີຍເນາະ. ເຮືອນຊານບ້ານຊ່ອງນ້ອງເພິ່ນກະຢູ່ໃກ້ບໍ່ໄກນີ້ແຫຼະພີ່ນ້ອງເອີຍ. ຢູ່ໃກ້ໆນີ້ເນາະ. ໄປ ມານີ້ພີ່ນ້ອງເອີຍ. ໃສໆໆ ມາເບິ່ງເຮືອນນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ເອື້ອຍຍັງໄປສອນຢູ່. ອັນນີ້ເຮືອນລາວເນາະ ເຮືອນຢູ່ໃກ້ໆກັນນີ້ແຫຼະພີ່ນ້ອງເອີຍ. ບ່າວຈັນກະບໍ່ໄດ້ຜ່ານ ບໍ່ໄດ້ແວະຢ້ຽມແວະຢາມເນາະ ມາເຫັນແຕ່ນ້ອງເພິ່ນຕຳເຂົ້າແຕ່ມື້ນັ້ນພຸ້ນ. ເອົາ ອີ່ຫຼ້າ ອັນລະບ່າວ ອັນໜິບໄມເຈົ້າແດ່ເດີ. ໂດຍ. ເອົາ ຄືປຽກແທ້ລູກຫຼ້າ ໄປໂຕນນ້ຳມາແຕ່ໃສນີ້? ໂຕນນ້ຳ ນ້ຳຫ້ວຍ. ໂດຍ. ເດິກບໍ່ນ້ຳຫ້ວຍ? ນ້ຳຫຼາຍບໍ່? ຫຼາຍ ຫຼາຍ ເນາະ. ເອີຍ ລະມັດລະວັງເດີພີ່ນ້ອງເອີຍ ປຽກເປຍເບິດແລ້ວເນາະ. ນຸ່ງເສື້ອຕົວເກົ່າແຕ່ເຊົ້າພຸ້ນ. ໂດຍ. ຍັງບໍ່ໄດ້ປ່ຽນຢູ່. ໂດຍ. ເອີຍເນາະ ເອົາ ແມ່ ເອົາອັນເຂົ້າຂອງນີ້ ອັນໄປເຮັດແນວໃດບາດນີ້? ເຈົ້າຊິໄປເຮັດແນວໃດ? ໄປຖອກເບິ່ງຢູ່ຫັ້ນຫຼາຍບໍ່ເນາະ? ອັນລອງໄປຕອກ. ເອີ ເອົາອັນມາໃຫ້ລະບ່າວເບິ່ງຢູ່. ເອົາກະໂຕກມາຖອກເບິ່ງຢູ່ລູກຫຼ້າ. ເອີ ຄົນຫາຫຼາຍເນາະ. ໂດຍ. ມັນເລີຍເບິດເນາະ. ໂດຍ ມັນໝົດ ເອົາໄວ້ ເບິ່ງຢູ່ຫັ້ນ. ໂອ້ ຍອດໃຫຍ່ມາກ ເບິ່ງຢູ່ລູກຫຼ້າ. ຮຶບ ໂອ້ຍ ງາມແທ້ນີ້ພີ່ນ້ອງເອີຍ ຂາວຈັ້ວະເລີຍ. ໜໍ່ໄມ້ໄຜ່ເນາະ. ອໍ ໂທ້ ຂ້ອຍຫາ ຂ້ອຍຂຸດມັນ. ຂຸດເອົາບໍ່ນີ້? ໂດຍ. ມັນພົ້ນບໍ່ແຕ່ກ່ອນ ຕອນນັ້ນນະ? ໂດຍ. ບໍ່ໄດ້ເຫັນບໍ່ຕອນອັນວ່າເພິ່ນ ຍອດເພິ່ນນີ້? ໂດຍ. ລົ້ນເອົາເນາະ. ຜູ້ແມ່ເພິ່ນຖອກເດີພີ່ນ້ອງເອີຍເນາະ. ອັນນີ້ບໍ່ນ້ອງເຈົ້ານະ? ໂດຍ. ແມ່ນບໍ່? ບໍ່ແມ່ນ. ໄປທາງໃດເບິດແຫຼະນ້ອງເຈົ້າ? ມັນໄປຫຼິ້ນ. ໄປຫຼິ້ນແລ້ວ. ໂດຍ. ເອີ ສາພີ່ນ້ອງເອີຍເນາະ ໄປ ຍັບຂຶ້ນເທິງອີກລູກຫຼ້າ ໄປເນາະ. ຍັບເຂົ້າ ຍັບເຂົ້າ. ອັນນີ້ຄັນໄດເຮືອນນ້ອງເພິ່ນເດີພີ່ນ້ອງເດີເນາະ. ອັນນີ້ຍາຍເພິ່ນບໍ່? ແມ່ຕູ້ເນາະ. ໂດຍ. ສະບາຍດີແມ່. ເອີ ອາຍະ ອາຍະເນາະ ອາຍະເພິ່ນພີ່ນ້ອງເອີຍ. ອາຍະ. ເອົາ ມາເບິ່ງເຮືອນເບິ່ງຊານນ້ອງເພິ່ນມື້ນີ້ພີ່ນ້ອງເອີຍເນາະ. ມາແລ້ວກໍແຜ່ນຝາຫຍັງກໍບໍ່ມີເດ້ພີ່ນ້ອງເອີຍ ມອງທະລຸປູໂປ່ງໄປເລີຍເນາະ. ອັນລະບ່າວຂໍອະນຸຍາດເດີ. ໂອ້ ໂອ້ຍ ມັນໄຫຼມັນປີ້ນ. ໂດຍ. ມັນໄຫຼແລ້ວ ມັນຢາກຫັກ ບ່າວຈັນຂຶ້ນພີ່ນ້ອງເອີຍເນາະ. ເບິ່ງຫັ້ນເນາະ ຂຶ້ນເບິ່ງກ່ອນ. ໂອ້ຍ ພາບມັນຢາກມືດໆແດ່ເດີພີ່ນ້ອງເດີເນາະ. ໄປດົນເຕີບ ຕັ້ງແຕ່ເພິ່ນຂາຍແລ້ວ ແລ້ວເຈົ້າກໍໄປເລີຍບໍ່? ໂດຍ. ຝົນຕົກປຽກ ປຽກໝົດເຮືອນ. ພີ່ນ້ອງ ເບິ່ງ ຂໍອະນຸຍາດເດີ ເບິ່ງກ່ອນເດີ. ມັນຄືດຳແທ້ລູກຫຼ້າ ອັນເຮືອນເຈົ້າ. ເຈົ້າຈຸໄຟບໍ່? ຈຸໄຟແລ້ວມັນຄວັນຂຶ້ນໃສ່ແລ້ວມັນດຳເນາະ. ໂດຍ. ເອີ ອັນນີ້ໄລ່ມາໄປຊີ້ແລ້ວ ຊິເຮັດແນວໃດຕໍ່ບາດນີ້ລູກ? ຊິເຮັດແນວໃດຕໍ່? ຊິຂາຍບໍ່? ໂດຍ. ເອົ້າ ບໍ່ເອົາໄວ້ກິນບໍ່? ບໍ່ແມ່ ບໍ່ໄວ້ກິນບໍ່? ບໍ່ໄວ້ກິນແລງບໍ່? ເອົາໄວ້ກິນແລງແຫຼະເນາະ ໄວ້ແກງກິນແລງ. ເອີ ຂາຍ ຢາກຂາຍຊື້ເຂົ້າ. ຢາກໃຊ້ ຢາກໄດ້ເຂົ້າ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຕົວເອງບໍ່ມີກິນກໍຢ່າເນາະ ຂໍໄດ້ ໂດຍ ຂາຍໄດ້ເອົາເງິນໄດ້ຊື້ເຂົ້າເນາະ. ໂດຍ. ອ້າວ ພີ່ນ້ອງເອີຍ ແລະໄດ້ມາໄປຊີ້ໄດ້ ຊຸມເຈົ້າລ້າງກ່ອນບໍ່ລູກຫຼານ ຈັ່ງອັນນັ້ນ? ບໍ່ໄດ້ລ້າງບໍ່? ບໍ່ໄດ້ລ້າງ. ມີແຕ່ຈັບໃສ່ຖົງບັດນີ້ເນາະ. ໂດຍ. ໃສຜູ້ນ້ອງເຈົ້າ ອັນນີ້ບໍ່? ນີ້. ເອີ ໃສ ລູກຫຼ້າ ສະບາຍດີປ້າລຸງເດ້. ສະບາຍດີຕາເກ. ອັນນີ້ນ້ອງສາວ. ໂດຍ. ແລ້ວມີນ້ອຍກວ່ານີ້ບໍ່? ອັນນ້ອງເຈົ້າ. ໂດຍ. ເອີ ອັນນີ້ຜູ້ຊາຍ. ອັນນີ້ໃຜຊະນີ້? ຜູ້ໜ້າເປັນຕາແພງນີ້ພີ່ນ້ອງ ຜູ້ໃດນີ້? ນີ້ເຮືອນຜູ້ນີ້. ໂອ້ ເຮືອນໃກ້ກັນນີ້. ໂດຍ. ເນາະ ເອີຍ ເນາະ ນ້ອຍໆ ພີ່ນ້ອງເອີຍ. ເອີ ເອົາເນາະ ເອົາ ພັກຜ່ອນກ່ອນ ກິນນ້ຳກ່ອນລູກຫຼ້າ. ໂດຍ. ໃສ່ນ້ຳກິນເຈົ້າເດ້. ນີ້. ເບິ່ງຢູ່ຫັ້ນ ເອົາມາກິນນ້ຳກິນທ່າກ່ອນໄວ້ ກິນໃຫ້ລາວເວົ້າເບິ່ງແດ່. ອັນນີ້ບໍ່ ໝົ້ງອັນຕຸກນ້ຳເຈົ້ານະ? ໂດຍ. ໂອ້ ຍໍກິນໄປຊີ້ເລີຍ. ເອົານ້ຳມາແຕ່ໃສກິນລູກຫຼ້າ? ນ້ຳເພິ່ນ. ອໍ ໝົ້ງເຮືອນພໍ່ຕູ້ເພິ່ນນີ້ບໍ່? ໂດຍ. ເຮືອນພໍ່ຕູ້ 7 ປີນີ້ ເຈົ້າກໍກິນນຳເພິ່ນບໍ່? ໂດຍ. ໄປເປັ່ງໄປຂໍເອົາເນາະ. ເອີ ພີ່ນ້ອງເອີຍ ອັນນີ້ແມ່ນຫຍັງ? ນ້ຳລຸງເຮີມຊື້. ນ້ຳລຸງເຮີມມັນເອົາໃຫ້ຫັ້ນບໍ່? ໂດຍ. ເອີ ນ້ຳປະປາ ເອົາໄວ້ກິນ. ແມ່ນຫຍັງກໍແມ່ອັນນີ້? ເຂົ້າ. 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 ໂອ້ ພີ່ນ້ອງເອີຍເນາະ ອັນນີ້ເພິ່ນມາເຂົ້າໄວ້ແລ້ວກໍຕຽມຊິໜຶ້ງແລ້ວບັດນີ້ເນາະ. ໂດຍ. ໜຶ້ງກິນແລງໄດ້ນີ້ພີ່ນ້ອງເອີຍ. ເອີ ໃສສະໝຸ່ງໜຶ້ງເຂົ້າໜຶ້ງນ້ຳເຈົ້າລູກ? ກະດອນລະ. ຮະ? ໝຸ່ງນີ້ບໍ່ໜຶ້ງເຂົ້າ? ໂດຍ ນີ້. ໂອ້ ເລື່ອງຫົວຫວານເດ້. ໂອ້ຍ ກະຕ່າຍ ພີ່ນ້ອງເນາະ. ໃຫ້ແມ່ເພິ່ນໃສ່ອັນຖົງໃສ່ຫຍັງໄວ້ກ່ອນເດີແມ່ເນາະ. ໄວ້ຕຽມຂາຍ. ໂອ້ ໄດ້ບໍ່ຫຼາຍເນາະ ຮອບນີ້ເນາະ ຄົນຫາຫຼາຍວ່າຊັ້ນ. ຂໍອະນຸຍາດຂຶ້ນເຮືອນເດີ. ໂດຍ. ມືດເດ້ພີ່ນ້ອງ ເຮືອນລາວກໍໄດ້. ນ້ອງໄທເນາະ ນ້ອງໄມ້ເພິ່ນບໍ່ຢູ່ ໄປສອນຫາກິນແລງ. ເວລາເຮົາຕະກັດກິນລະ ຢາກມືດໆແດ່ພີ່ນ້ອງ ໜ້ອຍໜຶ່ງ. ໄນກັນໂດນະເບລີ. ອ້າວເນາະ ມາກໍບໍ່ທັນໄດ້ພັກໄດ້ຜ່ອນພີ່ນ້ອງເອີຍເນາະ. ມາກໍມັນຊິຄ່ຳແລ້ວ ເຮົາຕ້ອງໜຶ້ງເຂົ້າເນາະອີ່ຫຼ້າເນາະ. ໂດຍ. ໜຶ້ງເຂົ້າກິນແລງ ໜຶ້ງເຂົ້າແລງ. ລອງເບິ່ງ. ໂອ້ ອັນນີ້ມຸງອັນເຮັດຢູ່ເຮັດກິນນ້ອງເພິ່ນນ້ອຍໆນີ້ພີ່ນ້ອງເອີຍ. ລະວັງເດີ ລະວັງຟືນ ລະວັງໄຟໄໝ້ເດ້ນີ້ພີ່ນ້ອງເອີຍເນາະ. ເບິ່ງຫຼັກການນ້ອງເພິ່ນຈຸໄຟຊິຕິດຢູ່ບໍ່ພີ່ນ້ອງເອີຍເນາະ. ອາຍຸ 11 ປີເນາະ ຖືວ່າຈັກທຳມາຫາກິນຊ່ອຍແມ່ ກະຖືວ່າໜ້າສະໜັບສະໜູນນ້ອງເພິ່ນເດ້ພີ່ນ້ອງເອີຍ. ບໍ່ໄດ້ຮ່ຳບໍ່ໄດ້ຮຽນ ຈົບ ປ.3 ບໍ່ມີເງິນຮຽນຕໍ່ ຢ່າແລ້ວວ່າຊັ້ນພີ່ນ້ອງເອີຍເນາະ. ໂອ້ຍ ໃຊ້ຟືນບໍ່ອີ່ຫຼ້າ? ໃຊ້ຟືນນັ້ນຈຸເອົາເນາະ ໜຶ້ງເຂົ້າ. ໂດຍ. ເຈົ້າບໍ່ໄດ້ໃຊ້ຖ່ານບໍ່? ຖ່ານແບບດັງຖ່ານນະບໍ່ມີບໍ່? ບໍ່ມີ. ເອົາ ຈຸເນາະ. ນຳມາເບິ່ງເຮືອນເບິ່ງຊານນ້ອງເພິ່ນມື້ນີ້ພີ່ນ້ອງເອີຍເນາະ ເພາະວ່າ FC ຫຼາຍຄູ່ຫຼາຍຄົນວ່າຕາມມາເບິ່ງເຮືອນນ້ອງເພິ່ນນີ້ເດີວ່າຊັ້ນພີ່ນ້ອງເອີຍເນາະ. ເຮືອນນ້ອງເພິ່ນກໍຖືວ່າຂັດສົນໄດ໋ວ່າຊັ້ນ ມາແລ້ວກໍພົບພໍ້ເນາະ. ປ້າ ພີ່ນ້ອງເອີຍ ສະພາບເຮືອນ ໂອ້ ຍາວອອກໄປພຸ້ນບໍ່ເຮືອນເຈົ້າລູກຫຼ້າ? ໂດຍ. ນອນຢູ່ພຸ້ນ ໃຜນອນຢູ່ພຸ້ນ? ພໍ່ຂ້ອຍ. ພໍ່. ໂດຍ. ພໍ່ກັບແມ່. ເຈົ້ານອນຢູ່ໃສຊະລູກ? ແມ່ນອນຢູ່ນີ້. ເຈົ້າເດ? ຂ້ອຍນອນຢູ່ນີ້. ນອນຢູ່ມຸ້ງນີ້. ໂດຍ. ອັນນີ້ມັນເພິ່ນກັ້ງອັນນີ້ເອົາເນາະ. ໂດຍ. ຝົນຕົກ ຍາມຝົນຕົກປຽກໝົດ. ໂດຍ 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 ຫຼັງນ້ອຍໆໜຶ່ງພີ່ນ້ອງເອີຍເນາະ. ເອົາ ໃຫ້ເພິ່ນຈຸຟືນຈຸໄຟໜຶ້ງເຂົ້າກ່ອນ ດຽວເຮົາຈັ່ງເລາະເບິ່ງເຮືອນເຈົ້າອີກທີໜຶ່ງເນາະ. ໂດຍ. ມຸງຈຸຟືນຈຸໄຟນ້ອງເພິ່ນພີ່ນ້ອງເອີຍເນາະ. ນີ້ແຫຼະ ຄົນເຮົາພີ່ນ້ອງເອີຍເນາະ ບໍ່ຄືກັນເນາະ ຜູ້ມີກໍມີເນາະ ຕົ້ນທຶນຊີວິດບໍ່ຄືກັນພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ. ເອົາ ເຈົ້າເຮັດນີ້ໃດເນາະ ເຮັດໃຫ້ລາວບ່າວເບິ່ງແດ່. ເຈົ້າໜຶ້ງເປັນຢູ່ລະບໍ່ ໜຶ້ງເຂົ້າ? ຂ້ອຍເປັນກັນ. ເປັນຢູ່. ແມ່ເພິ່ນທຳຄວາມສະອາດອັນໜໍ່ໄມ້ ຕຽມໃສ່ຖົງໄວ້ວ່າຊັ້ນເນາະ. ໃຄຢູ່ຍາມນີ້ມີໜໍ່ໄມ້ຂາຍເນາະແມ່ເນາະ. ພໍໄດ້ຊື້ເຂົ້າປ໋ອງເຂົ້າໂລ. ໂອ້ຍ ງາມອີ່ຫຼີໜໍ່ໄມ້ນີ້ນະພີ່ນ້ອງເອີຍເນາະ ຍອດໃຫຍ່ໆ ໃສ່ຖົງໄວ້ ໄວ້ຂາຍນຳຮິມທາງຫ້ອຍເນາະ. ເຈັດນີ້ບັງກັນເນາະ. ພາບຢາກມືດໆແດ່ພີ່ນ້ອງ ເພາະວ່າມັນອັນນັ້ນ. ໂອ້ ເຮືອນຄົວກໍອັນບໍ່ມີເນາະລູກເນາະ. ໂດຍ. ມຸ້ງນອນກັບມຸ້ງອັນນັ້ນຢູ່ໝ່ອງກັນ ໝ່ອງດຽວກັນເລີຍພີ່ນ້ອງເອີຍ ນີ້ເຫັນບໍ່ເນາະ. ມືດເນາະ. ກາງຄືນມາມີໄຟບໍ່ລູກ? ມີໄຟບໍ່ເຮືອນເຈົ້າ? ບໍ່ມີ. ອັນນີ້ໃຊ້ໄຟຫຍັງຊະນີ້? ໄຟອັນວ່າໂຊລາເຊວ. ໂດຍ. ໄຟແສງອາທິດເນາະ. ໂດຍ. ໂອ້ ມີດອກດຽວນີ້ບໍ່? ໂດຍ. ໜຶ່ງດອກ. ເອົາ ໜຶ້ງເຂົ້າ ໜຶ້ງເຂົ້າ. ເອົ້າ ເຂົ້າເຈົ້າຄືເປັນສີດຳລູກ? ເຂົ້າຫຍັງອັນນີ້? ເຂົ້າໄຮ່ບໍ່? ໂດຍ. ອໍ ແຊບເດ້ເຂົ້ານີ້ພີ່ນ້ອງເອີຍເນາະນີ້. ອໍ ມິດໃຫຍ່ໆ ມິດໃຫຍ່ຊ້ຳເນາະ. ໄປທຳງານ. ໂດຍ. ຂ້ອຍໄປຫາໜໍ່ໄມ້ຊື້ເຂົ້າ. ເອົາ ລອງໃຫ້ເພິ່ນໜຶ້ງເຂົ້າກ່ອນພີ່ນ້ອງເອີຍ. ປຽກເປ້ຍ ຊຸມເຈົ້າໄປອາບນ້ຳໄດ້ສະລູກ ອາບຢູ່ໃສ? ອາບພຸ້ນ. ນ້ຳປະປາ. ເອົາ ເຄຍເບິ່ງກ່ອນ. ຄ່ອນຂ້າງຈະຫຼາຍຢູ່ເດ້ເຂົ້າລາວໜຶ້ງເນາະພີ່ນ້ອງ ເພາະວ່ານ້ອງເພິ່ນມີຫຼາຍຄົນ ສະເພາະລູກນີ້ກໍສີ່ຫ້າເນາະ ພໍ່ແມ່ອີກ ມີຕູ້ອີກເນາະ ລູກເນາະ. ມີຕູ້ກໍກິນນຳຊຸມເຈົ້າບໍ່? ໂດຍ. ອັນນີ້ບໍ່ນ້ອງນະ? ໂດຍ. ໂອ້ ນີ້ເດ້ ມາຄົບເບິດແລ້ວພີ່ນ້ອງເອີຍເນາະ ໝໍຜູ້ຊາຍແລ້ວກໍຜູ້ຍິງ. ຜູ້ໜຶ່ງຍັງໄປຫຼິ້ນອີກ. ຍັງໄປອີກຢູ່? ໂດຍ. ລູກຫຼາຍແທ້ອັນນີ້ພີ່ນ້ອງເອີຍເນາະ. ພໍ່ແມ່ ເຈົ້າຊື່ຫຍັງເຈົ້ານະ? ເອົາເລີຍໝົດ ຊື່ຊວງ. ຊື່ແມ່ຊວງ ຖືວ່າເອື້ອຍຊວງເນາະ. ເອື້ອຍຊວງ ຈັກປີແລ້ວແມ່? 30. 30. ໂອ້ຍ ກໍເປັນນ້ອງບ່າວຈັນຕົວະຊັ້ນນີ້ເນາະ. ບ່າວຈັນ 30 ກວ່າປີໄດ້ນີ້. ຊິເອີ້ນນີ້ໄດ້ ຊິເອີ້ນບ່າວຈັນ ເອີ້ນແມ່ພີ່ນ້ອງ. ເອີ້ນສາວແລ້ວກັນເດີ ເອີ້ນເອື້ອຍແລ້ວກັນເນາະ. ກວ່າມັ້ງ 30 ນີ້ ຍັງຊິກວ່າແລ້ວ. ມັນບໍ່ຮູ້. ຮະ? ມັນບໍ່ຮູ້ອາຍຸ. ບໍ່ຮູ້ອາຍຸ. ໂດຍ. ເອີຍ ກວ່າແລ້ວ 30 ຫັ້ນພີ່ນ້ອງເອີຍ. ເອົ້າ ຮຽບຮ້ອຍເນາະ ມາ. ເອື້ອຍລາວບໍ່ຢູ່ພີ່ນ້ອງເອີຍ ເອື້ອຍໄປຫາກິນ. ເອີຍເນາະ ເອົາອີ່ຫຍັງກວບໄວ້ເດີ ລະວັງມັນຂ້ອມເດີ. ໂດຍ. ໂອ້ຍເນາະ ກົ້ມລົງພີ່ນ້ອງເອີຍ ບ່າວຈັນລົງບໍ່ໄດ້ເນາະ ລົງໄປຢືນຫັ້ນພໍດີ ຫົວຕຳໂປະໂລດເນາະ. ໂດຍ. ເຮັດຢູ່ເຮັດກິນກໍຢູ່ນີ້ບໍ່ລູກ? ໂດຍ. ຖ້ວຍບ່ວງເຈົ້າມີຫຼາຍບໍ່? ບໍ່ມີ. ເບິ່ງຫັ້ນເບິ່ງ ອັນນັ້ນໃຊ້ອັນວ່າຄົກ ເຈົ້າໄດ້ຄົກ ເບິ່ງຢູ່ຄົກ ຄົກຕຳແຈ່ວນີ້ມີບໍ່? ມີ ມີ. ໃສ? ໂອ້ ຄົກນ້ອຍໆນີ້. ໂດຍ. ນັ່ງລົງ ນັ່ງລົງ. ໂອ້ ຄົກນີ້ຄົກລາວ. ໂອ້ ເປັນໄມ້ບໍ່ລູກນີ້? ໂດຍ. ເພິ່ນເອົາໄມ້ເຮັດເນາະ. ໂດຍ. ເອົ້າ ແຈ່ວກໍຍັງຄ້າງຢູ່ພີ່ນ້ອງ ຄົກກໍຄົກແຕກຊ້ຳບາດນີ້ເນາະ. ອັນນີ້ຖ້ວຍ. ໂດຍ. ເບິ່ງ ມັນຢາກມືດເດ້ພີ່ນ້ອງເນາະ ເບິ່ງກັນເດີ ຢາກມືດ ໄຟຍັງບໍ່ທັນເປີດ. ຕອນນີ້ຫາກໍ 3 ໂມງແລງ ແຕ່ວ່າມືດຟ້າມືດຝົນພີ່ນ້ອງມື້ນີ້ເນາະ. ພຸ້ນໆ ລົງໄປພຸ້ນເຈົ້າເນາະ ມາພີ້ ມັນມືດເນາະ. ທາງນີ້ແຈ້ງແດ່ພີ່ນ້ອງເນາະ ຖ້ວຍຊ່ຳນີ້. ໂດຍ. ອ້າຍ ຖ້ວຍເຮັດຢູ່ເຮັດກິນ ອັນນີ້ຄົກເພິ່ນເນາະ ໝໍ້ແຫກແຕ່ກະໂປະລາວກະຂາດເຂີນເດ້ພີ່ນ້ອງເອີຍເນາະ ມີລ່ຳອັນລ່ຳໃດເນາະ. ເອົາ ໜຶ້ງເຂົ້າ ໜຶ້ງເຂົ້າເນາະ ຟືນພີ່ນ້ອງເອີຍ. ໄປ ດຽວເຮົາໜຶ້ງເຂົ້າຮຽບຮ້ອຍແລ້ວ ລົງມາຕາລ່າງເນາະ. ໂດຍ. ລົງມາເບິ່ງຢູ່ຫັ້ນພີ່ນ້ອງ. ໃສ່ຕິບເຂົ້າເຈົ້າເດ້ ໃສ່ມາຈົກຕິບເຂົ້າເຢັນເດ້ ເອົາເຂົ້າເຢັນມາໃສ່ຢູ່. ໂອ້ ອັນນີ້ຕິບເຂົ້າລາວ. ໂດຍ. ເອີຍ ພີ່ນ້ອງ ຕິບເຂົ້າເພິ່ນກໍໄດ້ເນາະ. ເບິດແລ້ວບໍ່ເຂົ້າ ເບິ່ງຢູ່ຫັ້ນ? ໝົດແລ້ວ. ໝົດກ້ຽງເລີຍ. ໂດຍ. ເຮັດໄດ້ວ່ານ້ອງບັດຫິວເຂົ້າບາດນີ້? ມັນຢາກຫິວເຂົ້າ ມັນຢາກກິນເຂົ້າ. ບໍ່ມີເຂົ້າກິນຊ້ຳ. ໂດຍ. ເອົາ ໜຶ້ງ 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 ຊັ້ນໜຶ້ງເຂົ້າໃຫ້ເບິດກ່ອນ. ໂດຍ. ໂອ້ ຕິບເຂົ້ານ້ອຍແທ້. ໂດຍ. ຂາດໄປແລ້ວ ຕິບເຂົ້າກໍໄດ້. ໝົດຂາດແລ້ວ ຕິບເຂົ້າ. ເອົາໃຫ້ສຸມໄຟໃສ່ຊະເດີ ໃຫ້ມັນສຸກເດີ. ໂດຍ. ເນາະ ໃຫ້ມັນສຸກ ໃຫ້ໜຶ້ງເຂົ້າໃຫ້ສຸກໄວໆ ໃຫ້ອັນນ້ອງຈັ່ງໄດ້ກິນເຂົ້າ. ເອົານີ້ເພິ່ນເຮັດໄວ້ແບບນີ້ແຫຼະ ຊິໄວ້ຂາຍມື້ອື່ນເນາະ. ໂດຍ. ເພາະວ່າມື້ນີ້ຄ່ຳແລ້ວ. ໄປ ເຮົາລົງມາຕາລ່າງພີ້ລູກຫຼານ. ໂດຍ. ບາດນີ້ມັນຮ້ອນພີ່ນ້ອງ ກັບອາຈານກໍໄດ້. ເຮືອນເພິ່ນຕ່ຳໆເນາະ ບັນໄດສາມຂັ້ນນີ້ພີ່ນ້ອງນີ້. ບັນໄດສາມຂັ້ນ ເຮືອນຫຼັງນ້ອຍໆ ພີ່ນ້ອງເອີຍເນາະ. ໂທ້ ເອົາ ມາເບິ່ງສະພາບແວດລ້ອມອ້ອມຂ້າງເຮືອນເພິ່ນສາກ່ອນ ບາດທີນີ້ພີ່ນ້ອງເອີຍເນາະ. ນີ້ ອັນນີ້ເຮືອນຂອງນ້ອງເພິ່ນເດີພີ່ນ້ອງເດີ. ມາພີ້ລູກຫຼ້າ ມາພີ້. ໂທ້ ເນາະ. ພີ່ນ້ອງເອີຍ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເໝິດສູ່ຄູ່ສູ່ຄົນເນາະ. ເອົາ ມື້ນີ້ທາງບ່າວຈັນພາພີ່ພານ້ອງມາຢ້ຽມຢາມເບິ່ງເຮືອນຂອງນ້ອງທາຍເນາະ. ໂດຍ. ມາເບິ່ງເຮືອນເບິ່ງຊານຂອງເພິ່ນກ່ອນເນາະ. ອັນ ແມ່ຕູ້ເດ້ສະລູກ ແມ່ຕູ້ເຈົ້າຢູ່ໃສເມື່ອກີ້ນີ້? ອັນ ລາວນອນໃສ? ໂອ້ ນອນ ໂອ້ ນອນຫຼັງນີ້. ໂດຍ. ຍາຍມາພີ້ຍາຍ. ອັນອາຍະເພິ່ນນີ້ນອນຢູ່ນີ້ຜູ້ດຽວບໍ່? ໂດຍ. ໂອ້ ໂດຍ. ອັນໄປຢືນຮຽງຍາຍເຈົ້າຢູ່ລູກຫຼ້າ. ໄປຢືນຮຽງຍາຍເຈົ້າຢູ່. ພີ້ໆ ມາຢືນຢູ່ພີ້. ເອົາ ຝົນກໍຊິມາອີກແລ້ວພີ່ນ້ອງເອີຍ ຮ້ອນອຸບອ້າວຊ້ຳເນາະ. ຍາຍ ຈັກປີແລ້ວເຈົ້າຍາຍ? ໂອ້ຍ ຫຼາຍປີເອີຍ ໄດ້ 50 60 ປະມານ 60 ແລ້ວບໍ່? ບໍ່ຈື່ອາຍຸເນາະ. ບໍ່ຈື່ແລ້ວ. ຍາຍຊື່ຫຍັງຍາຍ? ອາ ໄມ້ ອາຍະໄມ້. ໂດຍ. ເອົ້າ ມັນຄືກັບນ້ອງເພິ່ນແທ້. ເອົ້າ ເອື້ອຍມັນນະ. ອາຍະແລ້ວນີ້ນະ. ອາຍະເນາະ. ໂອ້ຍ ພີ່ນ້ອງເອີຍເນາະ ນອນຢູ່ຜູ້ດຽວເຈົ້າເນາະ. ເຮືອນເຈົ້າບໍ່ດຽວນີ້? ໂດຍ. ອັນນີ້ສຳລັບເຈົ້ານອນຢູ່ຜູ້ດຽວເນາະ. ແຕ່ວ່າກິນເຂົ້າກິນນ້ຳກິນນຳກັນ. ກິນນຳລູກ ກິນນຳຫຼານ ຢູ່ນຳລູກນຳຫຼານນັ້ນແຫຼະ ເຖົ້າແລ້ວ ເຮັດຈັ່ງໃດ ຍັງບໍ່ເປັນແລ້ວ. ດຽວຊິຖາມເດີ ອັນນ້ອງເພິ່ນນີ້ດຸຢູ່ບໍ່ແຕ່ລະມື້? ເປັນນີ້ໃດ ລາວຂະຫຍັນບໍ່? ດຸໝັ່ນຢູ່ບໍ່? ເຫັນຫາເລື້ອຍໆລະ ຫາໜໍ່ໄມ້ ຫາໜໍ່ໄມ້ເຮັດໄຮ່ເຮັດສວນຫັ້ນແຫຼະ ເນາະ. ເພິ່ນຊ່ອຍວຽກໄດ້ຢູ່ເນາະ. ໄດ້. ບໍ່ຢູ່ຊ້ຳ ບໍ່ໄດ້ຢູ່ແຕ່ລະມື້. ບໍ່ໄດ້ເຂົ້າໂຮງຮຽນເນາະລູກເນາະ. ໂດຍ. ບໍ່ມີເງິນເຮັດອະໄລ ພໍ່ແມ່ເຮັດໃຫ້ບໍ່ໄດ້ກົມມັນ ໄປຊ່ອຍແມ່ຊ່ອຍພໍ່ນັ້ນແຫຼະ. ພໍ່ໄປໃສຊະລູກມື້ນີ້? ໄປຖາມເຂົາວ່າ ໄປອັນນັ້ນ ໄປຫຍັງ ເປັນເຮັດວຽກບໍ່? ໂດຍ. ໂອ້ ເຮັດວຽກ ມັນໄປໃຫ້ ດຶງນະ. ຄ່ຳພຸ້ນແຫຼະເພິ່ນມາ ຜູ້ເປັນພໍ່ເນາະ. ໂດຍ. ເອີຍ ຫາຢູ່ຫາກິນຖ້າພໍ່ບັດນີ້ເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳຖ້າພີ່ນ້ອງເອີຍເນາະ. ໂອ້ຍ ເຮືອນເຈົ້ານີ້ ເວລາຝົນຕົກມັນຊິບໍ່ຮົ່ວເບິດບໍ່ລູກ? ໂອ້ຍ ປຽກເບິດເລີຍນີ້ເນາະ. ມາພີ້ ອັນນີ້ເຮືອນໃຜຊະ ໂຕນ້ອຍໆນີ້? ໃສ່ ໂອ້ ເພິ່ນເອົາໄວ້ເຂົ້າບໍ່? ໂດຍ. ເບິ່ງຫັ້ນ ອັນນີ້ເກັບມຸ້ງເກັບເຂົ້າເນາະ. ໂດຍ. ເນາະລູກ. ອັນນີ້ມຸ້ງເອົາເຂົ້າໄວ້ ແລ້ວກໍເອົາມຸ້ງເກັບຟືນ. ເບິ່ງເຂົ້າ ນີ້ເຂົ້າ ເອົາເຂົ້າໄວ້ເຂົ້າປູກ. ໂດຍ. ຍັງບໍ່ທັນໄດ້ປູກບໍ່ເຂົ້າໄຮ່ເຈົ້າ? ຍັງ. ໄປເບິ່ງໝ່ອງອັນວ່າເຈົ້າຕຳເຂົ້າມື້ນັ້ນເນາະ. ເຫັນເຈົ້າຕຳເຂົ້າຢູ່ນີ້ບໍ່ມື້ນັ້ນ? ໂດຍ. ນີ້ພີ່ນ້ອງ ເພິ່ນຕຳເຂົ້າຢູ່ນີ້ມື້ນັ້ນເນາະ. ລູກ ອໍ ນີ້ເຮືອນລາວພີ່ນ້ອງເອີຍເນາະ. ກໍຖືວ່າໜັກໜ່ວງທະລວງໃນເຕີບພີ່ນ້ອງເອີຍເນາະ. ນີ້ເດ້ ເສົາເພິ່ນກໍມີຢູ່ເນາະ ເສົາເຮືອນ. ນີ້ ອັນນີ້ໝ່ອງເຈົ້າຕຳເຂົ້າບໍ່? ໂດຍ. ແຕ່ມື້ນີ້ບໍ່ໄດ້ຕຳບໍ່ມື້ນີ້? ໂດຍ. ບໍ່ໄດ້ຕຳຊ້ຳ. ໂດຍ. ເພາະວ່າມີແລ້ວມື້ນີ້ເນາະ ມື້ອື່ນຕຳອີກເນາະ. ໂດຍ. ໂຕ ໄປ ຍ່າງວົນໆໆພຸ້ນກ່ອນ. ເສົາເຮືອນເນາະ ເຮືອນຊານນ້ອງເພິ່ນພີ່ນ້ອງເອີຍ ນີ້ ຫຼັງນ້ອຍໆ ຕິດກັນກັບເຮືອນພໍ່ຕູ້ອາເລຍເພິ່ນນີ້ແຫຼະເນາະ. ເຄີຍຖ່າຍທຳນ້ອງເພິ່ນແລ້ວຊ່ວງໜຶ່ງເນາະ ກະມາຕອນນັ້ນມັນຄ່ຳພີ່ນ້ອງເອີຍ. ສະພາບເຮືອນຕ່ຳໆເນາະ ເຮືອນເນາະ. ໂດຍ. ສະຫຼຸບແລ້ວເຮືອນເຈົ້າຢູ່ນີ້ມີພໍ່ເນາະ. ໂດຍ. ໜຶ່ງ ສອງ ແມ່ເນາະ. ໂດຍ. ສາມ ເອື້ອຍເຈົ້າເນາະ. ໂດຍ. ເອື້ອຍຜູ້ໄປຂາຍໜໍ່ໄມ້ນັ້ນເປັນເອື້ອຍກົກບໍ່? ໂດຍ. ແລ້ວກະສີ່ ເຈົ້າ. ໂດຍ. ຫ້າ ນ້ອງຍິງ. ໂດຍ. ຫົກ ນ້ອງຊາຍ. ໂດຍ. ແລ້ວກະມີອີກຜູ້ໜຶ່ງ ເຈັດຄົນ. ແປດ. ແປດຜູ້. ແປດຄົນ. ນອນຢູ່ນຳກັນນີ້ເບິດເລີຍ. ໂດຍ. ແປດຄົນ ເກົ້າທັງອາຍະເນາະ ແຕ່ວ່າອາຍະລາວໄປຢູ່ແຕ່ລາວເນາະ. ແປດຄົນກະອາຍະ. ອໍ ແປດທັງອາຍະ. ໂດຍ. ແຕ່ວ່າຢູ່ຫຼັງນີ້ນະເຈັດເນາະ. ໂດຍ. ອາຍະເພິ່ນນອນແຕ່ເພິ່ນຢູ່ພຸ້ນແປດ. ໂດຍ. ລູກຫຼານເນາະ ພີ່ນ້ອງ. ເອົາ ນັ່ງກ່ອນ ນັ່ງກ່ອນ ພັກຜ່ອນແດ່ເດີບັດນີ້. ໂດຍ. ເນາະ ມີແຕ່ໄປຫາອາບນ້ຳເດີ. ໂດຍ. ຫາອາບນ້ຳປ່ຽນເສື້ອ ດຽວບໍ່ສະບາຍເດ້ນີ້. ໂດຍ. ເນາະ ເພາະວ່າເຈົ້າປຽກຟ້າປຽກຝົນແລ້ວມັນ ດຽວບໍ່ສະບາຍ ຫາອາບນ້ຳເດີ. ໂດຍ. ເນາະ ດຽວເອື້ອຍເຈົ້າມາ ພີ່ນ້ອງເອີຍ. ເຮົາ ອ້າຍໄປເອົາໝີ່ນຳອ້າຍເດີ. ໂດຍ. ນຳຫຼັງລົດ ລາວບ່າວມີໝີ່ເນາະ. ໂດຍ. ລາວບ່າວກໍບໍ່ມີຫຍັງໃຫ້ ດຽວມື້ນີ້ຊິເອົາໝີ່ໃຫ້ອັນແກັດໜຶ່ງ ພີ່ນ້ອງ ໃຫ້ນ້ອງເພິ່ນໄວ້ສູ່ອາຍະເພິ່ນກິນເນາະ. ໂດຍ. ໄປເນາະ ເຮົາມາເອົາຢູ່ພີ້. ເອົາເນາະ ອັນນີ້ເປັນໝີ່ຂອງທາງແມ່ພົມ ພີ່ນ້ອງເອີຍເນາະ ແມ່ພົມໄມໂກ້ ເພິ່ນຝາກໃຫ້ບ່າວຈັນຊື້ອຸປະກອນພະທຸດົງເນາະ ຫຼືວ່າຊຸດພະທຸດົງໄປນອນ ໄປເດີນພະທຸດົງຫັ້ນນະ ພີ່ນ້ອງເອີຍເນາະ ເປັນກຸດ ເປັນບາດ ເປັນຜ້າໄຕເນາະ. ເພິ່ນໃຫ້ບ່າວຈັນ ມອບໝາຍໃຫ້ບ່າວຈັນນັ້ນວ່າ ໄປຊື້ແລະໄປຖວາຍໃຫ້ພະທຸດົງວ່າຊັ້ນ ພີ່ນ້ອງເອີຍເນາະ. ເງິນສ່ວນທີ່ເຫຼືອເນາະ ແມ່ເພິ່ນວ່າຊ່ອຍຜູ້ເຖົ້າເດີ ເພິ່ນວ່າ ເພິ່ນຢາກໃຫ້ຊ່ອຍຜູ້ເຖົ້າ. ມື້ນີ້ລາວບ່າວຊິຊ່ອຍອາຍະເຈົ້າເນາະ. ໂດຍ. ໄປ ເອົາ ອຸ້ມເອົາເດີ ອຸ້ມເອົາເດີ. ຫຼາຍໆເດີ. ໂດຍ ໄປ ເມືອເຮົາ. ເອົາເມືອໃຫ້ອາຍະເບິ່ງນຳກັນເນາະ. ໄປພີ່ນ້ອງເອີຍ ເອົາໄດ້ມີແກັດບັກໃຫຍ່ມື້ນີ້ເນາະ. ໄປລູກ ໂອ້ຍ ຮົ້ວແດນ ອັນນັ້ນ ນ້ອງດານ້ອຍເພິ່ນອັນນີ້ພີ່ນ້ອງ. ໂອ້ຍ ນ້ຳໝາກຈັບ. ໃສເອີ້ນອາຍະເຈົ້າລົງມາລຸ່ມພີ້ລູກ. ອໍ ແສງໄປໄຫນ? ຢືນຢູ່ນີ້ແຫຼະລູກ ຢືນຢູ່ນີ້ກັບແມ່ກັບອາຍະເດີ. ເນາະ ອາຍະ ອັນນີ້ກິນນຳກັນກັບຫຼານເດີ. ໂດຍ. ມີກິນເປັນຢູ່ບໍ່? ກິນໄດ້ບໍ່? ໄດ້ ໄດ້ຢູ່ເນາະ. ໂອ້ ພີ່ນ້ອງເອີຍ ເອົາ ດຽວບ່າວຈັນຊິເອົາເງິນໄວ້ໃຫ້ນຳອີກພີ່ນ້ອງເອີຍ. ເບິ່ງເງິນກ່ອນ. ໂອ້ໂທ້ ເນາະ ມັນຍັງເຫຼືອເທົ່າໃດເດ້ນີ້ພີ່ນ້ອງເອີຍ. 20 40 50 60 ນີ້ແຫຼະ. ເອົ້າ ພີ່ນ້ອງ ໃຫ້ເຈົ້າເບິດເລີຍເດີ. ອັນນີ້ເອົາໄວ້ໃຫ້ເຈົ້າເດີ. ເນາະ ໄປຊື້ຫືຊື້ຢາກິນເນາະ. ບໍ່ແມ່ນເງິນເຮົາດອກ. ເປັນເງິນຂອງແມ່ໃຈດີເພິ່ນຢູ່ປູ້ນ ຕ່າງປະເທດພຸ້ນເດີ. ແມ່ຊື່ເພິ່ນນະ ຊື່ແມ່ພົມ ໄມໂກ້ເນາະ. ຝາກມາໃຫ້ບ່າວຈັນເອົາມາມອບໃຫ້ທາງແມ່ຍາຍເນາະ. ໂດຍ. ກັບນ້ອງທາຍເນາະ. ໂດຍ. ໄວ້ກິນເດີ. ໂດຍ. ເອົາ ອວຍໄຊອວຍພອນ ຂອບມຸກຂອບໃຈເພິ່ນແດ່ຍາຍ. ໂດຍ. ຂອບໃຈແມ່ເພິ່ນແດ່ເດີ. ອັນ ຍົກມືຂຶ້ນ ຍົກມືຂຶ້ນ ຂອບໃຈເພິ່ນແດ່. ໃຈຫຼາຍ ໆ. ອວຍພອນເປັນພາສາເຈົ້າກໍໄດ້ ໄດ້ບໍ່? ອັນ ອວຍພອນໃຫ້ຢູ່ດີມີແຮງເດີຊັ້ນ. ຢູ່ດີມີແຮງ. ຮູ້ຈັກຄວາມ ບໍ່ຮູ້ຄວາມ. ບໍ່ເປັນຫຍັງເນາະ. ສ່ວນນ້ອງທາຍ ໂດຍ ເນາະ ເອົາ ຂອບມຸກຂອບໃຈແມ່ເພິ່ນແດ່ລູກຫຼ້າເນາະ. ເອົາ ຂອບໃຈເດີແມ່ເດີຊັ້ນ. ຂອບໃຈເດີ. ຂໍໄປທາງໃດຂໍໃຫ້ລ່ຳໃຫ້ລວຍເດີ ໃຫ້ໂຊກດີເດີ. ໂດຍ ພີ່ນ້ອງເອີຍເນາະ. ເອົາ ມື້ໜ້າລະບ່າວຊິມາຫາເຈົ້າໃໝ່ອີກເດີ. ໂດຍ. ມື້ນີ້ພາກັນຫຼົບຟ້າຫຼົບຝົນກ່ອນເດີ. ໂດຍ. ເນາະ ໜຶ້ງເຂົ້າໃຫ້ນ້ອງກິນກ່ອນ. ໂດຍ. ເນາະ ກິນໝີ່ນີ້ແຫຼະເດີມື້ນີ້ເດີ. ໂດຍ. ຫຼາຍຢູ່ພີ່ນ້ອງເອີຍເດີ ປັນກັນເດີກັບນ້ອງເຈົ້າເດີ. ໂດຍ. ເອົາ ຈັ່ງຊັ້ນລະບ່າວເອົາໝາກລະເບີດຄືນກ່ອນ ປຶບ ໄປອາບນ້ຳເດີ. ພັກຜ່ອນໄປເນາະ ຂຶ້ນເທິງເຮືອນ ຂຶ້ນເທິງເຮືອນຍາຍ. ບັດມື້ຊິເມືອ ຊິມາຊື້ໜໍ່ໄມ້ຊ່ອຍເດີ. ເອົາ ພີ່ນ້ອງເອີຍເນາະ ກະມື້ນີ້ທາງບ່າວຈັນເນາະ ມາຕາມມາບ້ານຂອງນ້ອງທາຍກັບນ້ອງມາຍ ພີ່ນ້ອງເອີຍເນາະ. ຜູ້ເປັນເອື້ອຍບໍ່ຢູ່ຊ້ຳ ໄປຫາກິນຕໍ່ວ່າຊັ້ນ. ນ້ອງເພິ່ນກໍບໍ່ຢູ່ຄືກັນ ຫາກໍມາພີ່ນ້ອງເອີຍເນາະ ຫາກໍມາແຕ່ຫາໜໍ່ໄມ້ເນາະ. ເຫັນສະພາບເຮືອນແລ້ວ ໂອ້ຍ ພີ່ນ້ອງເອີຍເນາະ ກໍຖືວ່າລັນທົດພໍສົມຄວນ ນ້ອງເພິ່ນກໍໄດ້ເນາະ. ຢູ່ກະແບບນີ້ແຫຼະພີ່ນ້ອງ ແຕ່ວ່າໄມ້ຕອກຫອກຕາມລາວມີເນາະ ຢູ່ຕາລາງ ເສົາສອງ ສີ່ ຫົກຕົ້ນ ແລ້ວພີ່ນ້ອງກໍເສົາລາວ ແຕ່ວ່າບໍ່ມີງົບບໍ່ມີທຶນໃນການເຮັດເນາະ. ອັນນີ້ແຫຼະພີ່ນ້ອງເອີຍ ຕົ້ນທຶນເຮົາບໍ່ຄືກັນເນາະ ຕົ້ນທຶນເຮົາຕ່າງກັນພີ່ນ້ອງເອີຍ ຄົນເນາະ ກະບໍ່ວ່າກັນພີ່ນ້ອງເອີຍ ຫາເຊົ້າກິນຄ່ຳເນາະ ຫາມື້ເຊົ້າກິນມື້ແລງ ມັນເລີຍບໍ່ມີທຶນພີ່ນ້ອງເອີຍ. ກະ ໂອ້ຍ ເປັນກຳລັງແຮງໃຈໃຫ້ກັບນ້ອງເພິ່ນນຳກັນເນາະ. ເອົາ ມື້ໜ້າມື້ໃນຊິແວະເຂົ້າມາຫານ້ອງເພິ່ນໃໝ່ອີກເນາະ. ມື້ນີ້ສະບາຍດີ ສະຫວັດດີເດີ ເບິດສູ່ຄູ່ສູ່ຄົນເນາະ. ຂອບມຸກຂອບໃຈຫຼາຍໆ ທາງແມ່ພົມໄມໂກ້ ພີ່ນ້ອງເອີຍເນາະ ມອບໃຫ້ບ່າວຈັນເນາະ. ວ່ານັ້ນ ຊິເອົາໄປຫ້ອຍຂາຍບໍ່ລູກຫຼ້າ? ຫ້ອຍຂາຍ ຫ້ອຍຂາຍເດີ ລະວ່າເອົາຊື້ເຈົ້າຫຼາຍແລ້ວມື້ນີ້. ແຕ່ນີ້ກໍຍັງບໍ່ທັນໄດ້ເມືອ ມື້ໜ້າກ່ອນເນາະ ມື້ໜ້າລະວ່າຊິຊື້ຊ່ອຍອີກເດີ. ໄປພີ່ນ້ອງ ມື້ນີ້ລ່ຳລາແລ້ວເນາະ ຂອບມຸກຂອບໃຈຫຼາຍໆ. ເອົາ ຢາກຊ່ອຍສະໜັບສະໜູນນ້ອງເພິ່ນ ຫຼືວ່າແບບໃດເນາະ ຕິດຕໍ່ໄດ້ເດີພີ່ນ້ອງເນາະ. ມື້ນີ້ໄປແລ້ວ ສະບາຍດີ.